ສະບາຍດີ ຈະມາຕໍ່ຈາກຄລິບທີ່ແລ້ວເນາະ. ມື້ນີ້ຈະເປັນງານບຸນຊຽນເຮືອນ. ຕື່ນຂຶ້ນມາທ້ອງຟ້າກໍຄືວ່າເປັນສີຄຶ້ມໆຢູ່ ຄືຝົນຈະຕົກ. ງານກໍເຮັດພໍເປັນຮີດເປັນຄອງ ບອກແຕ່ພີ່ນ້ອງບ້ານໃກ້ເຮືອນຄຽງນີ້ລະ. ນີ້ງົວພໍ່ແມ່ລ້ຽງຢູ່ເຮືອນກໍລົ້ມໄປໜຶ່ງໂຕ. ງານສ່ວນຫຼາຍຢູ່ບ້ານຂ້ອຍແມ່ນພີ່ນ້ອງບ້ານໃກ້ເຮືອນຄຽງຈະມາຊ່ວຍກັນ. ຜູ້ຍິງກັບຜູ້ຊາຍຈະແບ່ງໜ້າທີ່ກັນ. ໜ້າທີ່ຜູ້ຍິງກໍຄື ໜຶ້ງເຂົ້າ ເປົ່າໄຟ ເບິ່ງຂ້າງໝໍ້ນ້ຳໝໍ້ແກງ ຈະຕົ້ມ ລາບ ກ້ອຍ ຫຼື ແກງ ກໍເຮັດເມນູຕາມໃຈມັກ. ໜ້າທີ່ຂອງຜູ້ຊາຍກໍຄື ສັບດູກ ລອກຊີ້ນ. ນີ້ກໍຄືໝູຈະຄອບຜີເຮືອນ. ທຸກຄົນກໍສາມັກຄີກັນດີ ຜູ້ໃດຖະໜັດອັນໃດກໍເຮັດອັນນັ້ນ ກໍເປັນຕາມ່ວນຢູ່. ພາກັນເຮັດ ຫິ້ວກະແກ້ມໄປນຳ ເພາະວ່າແຕ່ລະຄົນຕື່ນແຕ່ 4 ໂມງເຊົ້າມາເຮັດວຽກຊ່ວຍກັນ. ແລະ ສິ່ງທີ່ຂາດບໍ່ໄດ້ກໍຄື ຊຸບສົ້ມໂລມ. ນີ້ກໍຄືໝູ່ຮຽນນຳກັນແຕ່ຍັງນ້ອຍ ເພິ່ນເອົາເຄື່ອງສຽງມາເສບ. ຢູ່ບ້ານເຮົາໃຜມີງານຢາກໄດ້ເຄື່ອງສຽງແມ່ນຕິດຕໍ່ຫາເພິ່ນໄດ້. ພີ່ນ້ອງພີ່ນຸ່ງເພິ່ນກໍເລີ່ມພາກັນມາ. ໝໍພອນກໍຄືລຸງເຮົາເອງ. ເຖົ້າແກ່ເພິ່ນກໍພາກັນມາຖ່າຍຮູບທີ່ລະລຶກໄວ້ ແລະ ມື້ນີ້ກໍມີສູ່ຂວັນໃຫ້ພໍ່ນຳ. ຫຼັງຈາກພິທີເລົ່າຜີ ແລະ ສູ່ຂວັນໃຫ້ພໍ່ແລ້ວ, ທາງເຈົ້າພາບກໍຄືຄອບຄົວຂ້ອຍເອງ ກໍພາແຂກກິນເຂົ້າກິນນ້ຳ ແລະ ກໍມ່ວນຊື່ນ. ຈັດລອບລຳວົງຕາມລຳດັບ, ຈັດໃຫ້ຜູ້ເຖົ້າຜູ້ແກ່ເພິ່ນເປັນລອບລຳວົງກ່ອນ, ເປີດສາກກ່ອນ, ແລ້ວຈຶ່ງແມ່ນລອບໄວລຸ້ນໄວໜຸ່ມຕາມລຳດັບ. ນີ້ກໍຄືຮອບຂັບ ແລະ ແຊໄຕດຳ ທຸກບຸນຊຽນເຮືອນຕ້ອງມີ. ແລະ ແລ້ວກໍມາຮອດຮອບໄວໜຸ່ມໄວລຸ້ນຕາມລຳດັບ. ນີ້ ຢູ່ໂຕະກໍເລີ່ມລົງແຂ້ງລົງຂາແລ້ວ. ມື້ນີ້ກໍພາກັນມ່ວນເລີຍ ຍາວໆເລີຍ. ເບິ່ງສອງຄົນນີ້ກໍມາຂີ່ຈົນຈ້າອິ້ນ ລີ້ຈອກເຫຼົ້າຈອກເບຍ ຫຼືວ່າເຮັດແມ່ຈູເກົາຫູກໍບໍ່ຮູ້ນຳເຂົາສອງຄົນ. ສຸດທ້າຍເຈົ້າພາບຫຼັບຕອນໃດບໍ່ຮູ້ເລີຍ. ກໍຂໍຂອບໃຈພີ່ນ້ອງ ແລະ ໝູ່ຄູ່ທີ່ເສຍສະຫຼະເວລາມາຫາ. ບໍ່ທົ່ວບໍ່ເຖິງກໍຂໍໂທດຂໍອະໄພຫຼາຍໆ. ຕື່ນເຊົ້າຂຶ້ນມາເບິ່ງທຳມະຊາດ ບັນຍາກາດໂຄດດີເລີຍ ກໍຄິດຢາກໄປໄຮ່ໄປສວນ ໄປເບິ່ງຜັກເບິ່ງຫຍ້າ. ໂອ້ ໝາກເຜັດບັກງາມເລີຍ ນີ້ນະ ໝາກເຜັດນະນີ້ ໝາກເຜັດສາລີ ຈະມີຜັກອີ່ຕູ ມີຫຍັງປູກຫຼາຍຢ່າງຢູ່ໃນສວນ ມີແຕ່ແນວງາມໆເລີຍ ເປັນຕາແຊບ ເປັນຕາກິນ. ບັນຍາກາດດີ ຂຽວອຸ້ມທຸ່ມເລີຍ. ແມ່ນ້ຳອັນນີ້ເຄີຍຫາກິນຕັ້ງແຕ່ຍັງນ້ອຍເດີນີ້ ຫາປູຫາປາຢູ່. ແລ້ວກໍມາເຈີຜູ້ໃດບຸນີ້ ລູກເມຍໃຜມາເອົາເດີນີ້ເດີ. ທີ່ຈິງເພິ່ນຄືຄອບຄົວຂອງສ່ຽວເຮົາເອງ, ເພິ່ນເປັນເມຍຂອງສ່ຽວເຮົາ ແລະ ລູກສອງຄົນ. ເພິ່ນພາລູກມາເກັບຜັກເກັບຫຍ້າ ກໍເລີຍມາເຈີກັນ. ມາຊົມບັນຍາກາດໃນສວນຕໍ່ນີ້ກໍຄື ໝາກເຜັດ ໝາກເຂືອສະອອນ ມັນງາມໆ ໝາກເຜັດ ໝາກເຂືອກໍໃບງາມໆ ຕົ້ນງາມໆ ແຕ່ໝາກມັນຫັ້ນນະ ຢູ່ທາງໃນພຸ້ນ ໃບມັນງາມ ກໍເລີຍບໍ່ເຫັນໝາກມັນ. ອັນນີ້ຈະເປັນສວນຂອງນ້າບ່າວເຮົາ ຈະຖ່າຍຮູບເບິ່ງເລາະຊົມໄປຈົນຕາເວັນຕົກດິນ. ຫຼັງຈາກມາຢາມບ້ານໄດ້ເກືອບອາທິດໜຶ່ງ ກໍໄດ້ເວລາກັບໄປເຮັດວຽກເຮັດງານແລ້ວ ກໍອຳລາພາຈາກທັງພໍ່ແມ່ພີ່ນ້ອງ ແລະ ເດືອນໜ້າຈຶ່ງມາເຈີກັນອີກ. ເດີນທາງຈາກສະໜາມບິນຫົງທາມາວັດໄຕກໍປະມານ 1 ຊົ່ວໂມງ. ຂີ່ເຮືອບິນມັນກໍດີໜ້ອຍໜຶ່ງ ປະຢັດເວລາ ບໍ່ເໜື່ອຍ ຮອດໄວ. ສຳລັບທ່ານໃດທີ່ຈະເດີນທາງທັງພາຍໃນ ແລະ ຕ່າງປະເທດ ສາມາດຈອງປີ້ນຳຂ້າພະເຈົ້າໄດ້ທຸກສາຍການບິນ. ຂໍຂອບໃຈທີ່ຕິດຕາມຮັບຟັງ ແລະ ຮັບຊົມ. ຂໍຂອບໃຈ.